ສະຫວັດດີ ມາພົບມາພໍ້ບ່າວລາວຂອງເກົ່າມື້ນີ້ ມາກິນຊົ່ວບັກມ່ວງ ຕຳບັກມ່ວງພີ່ນ້ອງ. ມາ ເອັຟຊີທັງລາວທັງໄທ ມາເດີ ປິດມາຈາກຕົ້ນໃໝ່ໆ ພີ່ນ້ອງ ລອງຕຳລອງເບິ່ງ ມາຄຶດຢາກບັກມ່ວງ ກໍເລີຍມາຊົ່ວກິນ. ມາເດີພີ່ນ້ອງ ຊົ່ວບັກມ່ວງ ຕຳບັກມ່ວງ ທາງລາວເຮົາ. ມາເດີຄັບເດີ ທຸກຜູ້ທຸກຄົນ ທັງລາວທັງໄທ ມາ. ຄຳແລກແຫກໝານເດີ. ຊື່ນນອນເລີຍ. ຊົ່ວບັກມ່ວງ ຕຳບັກມ່ວງ ພາສາລາວເຮົາເອີ້ນວ່າຕຳ ພິກຜົງ ເຜັດຜົງ ປາແດກ ແປ້ງນົວ ຂາດບໍ່ໄດ້ກໍຄືຫົວຫອມພີ່ນ້ອງ. ເອົາຫົວຫອມໃສ່ນຳ ແມ່ນຂາດບໍ່ໄດ້ແທ້. ເຜັດຫົວຫອມແດ່ ເຜັດກະທຽມແດ່ ເຜັດໝາກພິກອີກແດ່ ປະສົມປະສານໃສ່ກັນ ເລີຍອອກມາເປັນລົດຊາດພີ່ນ້ອງ. ເຜັດເນາະ. ອ້າວ ພີ່ນ້ອງ ຄລິບນີ້ພຽງເທົ່ານີ້ພີ່ນ້ອງ ເຜັດ. ຄລິບໜ້າບ່າວລາວຊິມີຫຍັງມາຝາກພີ່ຝາກນ້ອງ ກໍຍັງບໍ່ຮູ້. ດຽວໄປຊອກເມນູມາກ່ອນພີ່ນ້ອງ ດຽວມາເຈີກັນໃໝ່ຄລິບໜ້າ ຄລິບຕຳບັກຫຸ່ງນະ ຄລິບຍຳບັກມ່ວງພີ່ນ້ອງ ເຜັດ ເວົ້າບໍ່ຖືກ ຂໍອະນຸຍາດຂໍອະໄພນຳເດີ. ຄລິບຍຳບັກມ່ວງ ຕຳບັກມ່ວງ ເບິດພີ່ນ້ອງ. ເອົ້າ ຄລິບນີ້ພຽງເທົ່ານີ້ເນາະ ຄລິບໜ້າເຈີກັນໃໝ່. ກາບຄຳວ່າ ສະບາຍດີ ສະຫວັດດີຄັບ ທຸກຜູ້ທຸກຄົນ. ລືມກົດໄລ ກົດແຊ ກົດຕິດຕາມຜົມເດີຄັບເດີ ຂ້າພະເຈົ້າເດີ. ສຳບາຍດີ ບາຍບາຍ.